ກົດໝາຍວ່າດ້ວຍຊົນລະປະທານສະບັບປັດຈຸບັນ ຍັງບໍ່ໄດ້ກຳນົດບັນດາຫຼັກການທີ່ສຳຄັນ ແລະ ຈຳເປັນດ້ານເຕັກນິກ ແລະ ວຽກງານພັດທະນາຊົນລະປະທານ, ຈຶ່ງມີຄວາມຈຳເປັນຕ້ອງໄດ້ປັບປຸງກົດໝາຍ ເພື່ອເຮັດໃຫ້ວຽກງານຊົນລະປະທານໄດ້ຮັບການພັດທະນາໃຫ້ທັນສະໄໝ, ຮັບປະກັນການສະໜອງນ້ຳໃຫ້ແກ່ພື້ນທີ່ການຜະລິດກະສິກຳ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ສະເໜີກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ວ່າ ກົດໝາຍວ່າດ້ວຍຊົນລະປະທານສະບັບເລກທີ 26/ສພຊ ລົງວັນທີ 14 ທັນວາ 2012 ປະກອບມີເກົ້າພາກ ແປດໝວດ 79 ມາດຕາ ໄດ້ເປັນບ່ອນອີງສຳຄັນໃນການຄຸ້ມຄອງ, ຕິດຕາມ ແລະ ກວດກາການດຳເນີນກິດຈະການຊົນລະປະທານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາມທິດຄຸ້ມຄອງລັດດ້ວຍກົດໝາຍ, ເຊິ່ງເຫດຜົນ ແລະ ຄວາມຈຳເປັນຕົ້ນຕໍໃນການປັບປຸງກົດໝາຍວ່າດ້ວຍຊົນລະປະທານມີຄື ມາດຕາ 2 ການກຳນົດນິຍາມກ່ຽວກັບຊົນລະປະທານ ຍັງບໍ່ກວມຮອດການຄຸ້ມຄອງບໍລິຫານຈັດການນ້ຳຊົນລະປະທານ, ເຊິ່ງເປັນວຽກສຳຄັນ ແລະ ຈຳເປັນໃນສະພາບປັດຈຸບັນ. ສະມາຄົມຜູ້ນຳໃຊ້ນ້ຳ ມີຫົກມາດຕາ ກຳນົດກ່ຽວກັບກຸ່ມຜູ້ນຳໃຊ້ນ້ຳ, ສະມາຄົມຜູ້ນຳໃຊ້ນ້ຳ, ສິດ ແລະ ພັນທະຂອງກຸ່ມຜູ້ນຳໃຊ້ນ້ຳ ແລະ ສະມາຄົມຜູ້ນຳໃຊ້ນ້ຳ, ສະມາຄົມວິຊາຊີບ, ສິດ ແລະ ພັນທະຂອງສະມາຄົມວິຊາຊີບຊົນລະປະທານ. ພາກທີ 8 ກອງທຶນຊົນລະປະທານ ປະກອບມີສາມມາດຕາ ເຊິ່ງເປັນພາກທີ່ສ້າງໃໝ່ ໂດຍໄດ້ກຳນົດກ່ຽວກັບກອງທຶນ, ແຫຼ່ງທຶນ, ການຄຸ້ມຄອງ ແລະ ນຳໃຊ້ທຶນຊົນລະປະທານ. ພາກທີ 9 ຂໍ້ຫ້າມ ມີສາມມາດຕາ ກຳນົດກ່ຽວກັບຂໍ້ຫ້າມທົ່ວໄປ ແລະ ຂໍ້ຫ້າມສຳລັບຜູ້ດຳເນີນທຸລະກິດກ່ຽວກັບຊົນລະປະທານ ແລະ ຂໍ້ຫ້າມສຳລັບພະນັກງານລັດຖະກອນ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງ. ພາກທີ 10 ການຄຸ້ມຄອງ ແລະ ການກວດກາວຽກງານຊົນລະປະທານ ປະກອບມີສອງໝວດ ເກົ້າມາດຕາ ໂດຍກຳນົດລະອຽດກ່ຽວກັບການແບ່ງຂັ້ນຄຸ້ມຄອງ ແລະ ການກວດກາວຽກງານຊົນລະປະທານໃນແຕ່ລະຂັ້ນ. ພາກທີ 11 ວັນຊົນລະປະທານແຫ່ງຊາດ, ເຄື່ອງແບບ ແລະ ເຄື່ອງໝາຍຊົນລະປະທານ ມີສອງມາດຕາ ກຳນົດກ່ຽວກັບວັນຊົນລະປະທານແຫ່ງຊາດ ເຊິ່ງຖືເອົາວັນທີ 3 ພະຈິກ ຕາມສະບັບເດີມ, ເຄື່ອງແບບ ແລະ ເຄື່ອງໝາຍຊົນລະປະທານ. ສຳລັບມາດຕາ 14 ກ່ຽວກັບກິດຈະການຊົນລະປະທານ ຍັງບໍ່ທັນກຳນົດການຄວບຄຸມການກວດກາຄຸນນະພາບການກໍ່ສ້າງໂຄງການຊົນລະປະທານ, ເຊິ່ງຖືເປັນໜຶ່ງໃນກິດຈະກຳທີ່ສຳຄັນຂອງວຽກຊົນລະປະທານ. ມາດຕາ 41 ການກຳນົດໃຫ້ທຸກກິດຈະການ ແລະ ຂະໜາດຊົນລະປະທານຕ້ອງຜ່ານສະພາວິທະຍາສາດກົມຊົນລະປະທານ ແມ່ນບໍ່ສອດຄ່ອງກັບທິດນຳໃນວຽກງານສາມສ້າງ, ເນື່ອງຈາກຂັ້ນແຂວງບໍ່ມີສ່ວນຮ່ວມໃນການຈັດຕັ້ງປະຕິບັດວຽກງານດັ່ງກ່າວເທົ່າທີ່ຄວນ. ມາດຕາ 51 ກອງທຶນພັດທະນາຊົນລະປະທານເປັນກອງທຶນທີ່ກວ້າງຂວາງ, ແຕ່ຕົວຈິງເປັນພຽງກອງທຶນຂອງກຸ່ມຜູ້ນຳໃຊ້ນ້ຳຊົນລະປະທານເທົ່ານັ້ນ, ບໍ່ແມ່ນກອງທຶນລັດ. ກົດໝາຍວ່າດ້ວຍຊົນລະປະທານສະບັບປັດຈຸບັນ ຍັງບໍ່ໄດ້ກຳນົດບັນດາຫຼັກການທີ່ສຳຄັນ ແລະ ຈຳເປັນດ້ານເຕັກນິກ ແລະ ວຽກງານພັດທະນາຊົນລະປະທານ ເປັນຕົ້ນ ການຄວບຄຸມການກວດກາຄຸນນະພາບການກໍ່ສ້າງ, ຄວາມປອດໄພຂອງເຂື່ອນ, ອ່າງເກັບນ້ຳຊົນລະປະທານ, ລະບົບຂໍ້ມູນຂ່າວສານ, ລວມທັງກອງທຶນ, ເຄື່ອງແບບ, ເຄື່ອງໝາຍຊົນລະປະທານ. ຈາກເຫດຜົນຄືດັ່ງກ່າວ, ຈຶ່ງມີຄວາມຈຳເປັນຕ້ອງໄດ້ປັບປຸງກົດໝາຍວ່າດ້ວຍຊົນລະປະທານ ສະບັບເລກທີ 26/ສພຊ ລົງວັນທີ 14 ທັນວາ 2012 ໃຫ້ສອດຄ່ອງກັບກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ ເປັນຕົ້ນ ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງ 2025, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງ 2025, ກົດໝາຍວ່າດ້ວຍການລົງທຶນຂອງລັດ, ກົດໝາຍວ່າດ້ວຍການກໍ່ສ້າງ, ລວມທັງສະພາບຕົວຈິງຂອງປະເທດໃນປັດຈຸບັນ, ເພື່ອເຮັດໃຫ້ວຽກງານຊົນລະປະທານໄດ້ຮັບການພັດທະນາໃຫ້ທັນສະໄໝ, ຮັບປະກັນການສະໜອງນ້ຳໃຫ້ແກ່ພື້ນທີ່ການຜະລິດກະສິກຳ, ຫຼຸດຜ່ອນຄວາມເສຍຫາຍຈາກໄພນ້ຳຖ້ວມ ແລະ ໄພແຫ້ງແລ້ງ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ ຕາມທິດສີຂຽວ ແລະ ຍືນຍົງ, ເຊິ່ງຮ່າງກົດໝາຍວ່າດ້ວຍຊົນລະປະທານສະບັບປັບປຸງປະກອບມີ 13 ພາກ, ແປດໝວດ, 86 ມາດຕາ, ປັບປຸງ 55 ມາດຕາ, ສ້າງໃໝ່ 29 ມາດຕາ ແລະ ຮັກສາເດີມສອງມາດຕາ.